ຈົ່ງໃສ່ໃຈຄົນທຳມະດາທົ່ວໄປ, ບໍ່ຄວນນຳໃຊ້ເຄື່ອງໝາຍຂອງຕຳຫຼວດ. ຕະຫຼອດໄລຍະຜ່ານມາຫຼາຍປີ, ມີບາງຄົນມັກສວມໃສ່ເຄື່ອງນຸ່ງຂອງຕຳຫຼວດໄປທຳມາຫາກິນ, ບາງພວກກໍທຳມາຫາກິນດ້ວຍຄວາມສຸດຈະລິດ, ດ້ວຍການກະສິກຳ, ອອກແຮງງານເພີ່ມພູນຜະລິດຜົນ, ບາງຄົນບາງພວກກໍນຳມາປະກອບການດຳເນີນທຸລະກິດ, ສ້າງຄວາມລ່ຳລວຍໃຫ້ຕົນເອງ, ນັ້ນກໍຍັງພໍໄຄແດ່. ແຕ່ຍັງມີບາງພາກສ່ວນຊ້ຳພັດສວມໃສ່ເຄື່ອງນຸ່ງຂອງຖືທີ່ມີສັນຍະລັກ ຫຼື ໂລໂກ້ຂອງຕຳຫຼວດ ແລ້ວໄປກະທຳສິ່ງບໍ່ດີຜິດຕໍ່ຂໍ້ຫ້າມ ແລະ ລະບຽບກົດໝາຍຂອງບ້ານເມືອງ, ສ້າງຄວາມເສື່ອມເສຍຕໍ່ອົງກອນຍັງບໍ່ແລ້ວ, ພັດຍັງເຮັດໃຫ້ປະຊາຊົນມີຄວາມເຂົ້າໃຈຜິດ ແລະ ຄວາມບໍ່ເຊື່ອໝັ້ນຕໍ່ອົງກອນນັ້ນໆ. ດັ່ງນັ້ນ, ເພື່ອສ້າງຄວາມເຊື່ອໝັ້ນຂອງປະຊາຊົນບັນດາເຜົ່າຕໍ່ອົງກອນຕຳຫຼວດໃຫ້ນັບມື້ເດັ່ນຂຶ້ນ ແລະ ປ້ອງກັນບໍ່ໃຫ້ບຸກຄົນໃດໜຶ່ງນຳໃຊ້ເຄື່ອງນຸ່ງຫົ່ມ ແລະ ຜະລິດຕະພັນທີ່ກ່ຽວຂ້ອງກັບຕຳຫຼວດ ນຳໄປໃຊ້ໃນທາງທີ່ບໍ່ຖືກຕ້ອງ ອັນຈະສ້າງຄວາມເສື່ອມເສຍຕໍ່ອົງກອນຕໍ່ໄປອີກ. ກະຊວງປ້ອງກັນຄວາມສະຫງົບໄດ້ອອກແຈ້ງການເລກທີ 09/ປກສ ວັນທີ 24 ມີນາ 2025 ໂດຍຫ້າມນາຍ ແລະ ພົນຕຳຫຼວດກົມກອງການຈັດຕັ້ງພາຍໃນກຳລັງ ປກສ ແລະ ບຸກຄົນ, ນິຕິບຸກຄົນ, ຫົວໜ່ວຍທຸລະກິດ, ນັກທຸລະກິດ, ຜູ້ປະກອບການ, ຊາວຄ້າຂາຍທີ່ອາໄສ ແລະ ດຳລົງຊີວິດຢູ່ ສປປ ລາວ ນຳໃຊ້ໂລໂກ້, ເຄື່ອງໝາຍ, ລາຍຊື່ ປກສ ໄປນຳໃຊ້ ແລະ ຜະລິດຕິດໃສ່ຜະລິດຕະພັນຕ່າງໆ ເປັນຕົ້ນ ໂສ້ງ, ເສື້ອ, ໝວກ ແລະ ອື່ນໆ ແລ້ວນຳມາຈຳໜ່າຍຢ່າງເດັດຂາດ. ບໍ່ອະນຸຍາດໃຫ້ນຳເອົາເຄື່ອງແບບຂອງກຳລັງປ້ອງກັນຄວາມສະຫງົບທຸກປະເພດ ໄປຜະລິດດັດແປງເຄື່ອງ, ຈຳໜ່າຍ ແລະ ແອບອ້າງເປັນເຈົ້າໜ້າທີ່, ເຮັດໃຫ້ເສຍບົດບາດກຳລັງປ້ອງກັນຄວາມສະຫງົບເດັດຂາດ. ບໍ່ອະນຸຍາດໃຫ້ນຳເອົາບັນຊີລາຍຊື່ຂອງນາຍ ແລະ ພົນຕຳຫຼວດໄປຜະລິດຢູ່ທາງນອກໂດຍເດັດຂາດ, ໃຫ້ມາຜະລິດຢູ່ກົມປ້ອງກັນກຳລັງ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຕາມຮູບແບບທີ່ກະຊວງປ້ອງກັນຄວາມສະຫງົບໄດ້ຕົກລົງ ແລະ ຖ້ານາຍ ແລະ ພົນຕຳຫຼວດ ກົມກອງການຈັດຕັ້ງພາຍໃນກຳລັງ ປກສ ແລະ ບຸກຄົນ, ນິຕິບຸກຄົນ, ຫົວໜ່ວຍທຸລະກິດ, ນັກທຸລະກິດ, ຜູ້ປະກອບການ, ຊາວຄ້າຂາຍທີ່ອາໄສ ແລະ ດຳລົງຊີວິດຢູ່ ສປປ ລາວ ຝ່າຝືນລະເມີດ ຈະຖືກປະຕິບັດຕາມລະບຽບກົດໝາຍຢ່າງເຂັ້ມງວດ. ບັນຫາການນຸ່ງເຄື່ອງນຸ່ງຫົ່ມຂອງເຈົ້າໜ້າທີ່ໃນຖັນແຖວປ້ອງກັນຊາດ, ປ້ອງກັນຄວາມສະຫງົບ ເມື່ອເບິ່ງໂດຍລວມແລ້ວ ອາດເຫັນວ່າເປັນເລື່ອງປົກກະຕິ ເພາະຢູ່ບັນດາປະເທດອ້ອມຂ້າງເຮົາກໍມີຫຼາຍ, ແຕ່ຖ້າເບິ່ງເລິກລົງໄປແລ້ວ ເຫັນວ່າມັນເປັນເລື່ອງທີ່ລະອຽດອ່ອນຂອງປະເທດຊາດ, ມັນພົວພັນເຖິງຄວາມເປັນເອກະລາດຂອງຊາດໃຫ້ມີຄວາມສະຫງົບ. ການທີ່ກະຊວງປ້ອງກັນຄວາມສະຫງົບອອກແຈ້ງການນີ້ມາ ແມ່ນເປັນສິ່ງທີ່ດີ ໃນການປ້ອງກັນບໍ່ໃຫ້ມີກຸ່ມຄົນສວຍໃຊ້ອົງກອນສ້າງຄວາມບໍ່ສະຫງົບໃນສັງຄົມ ແລະ ເພື່ອປົກປັກຮັກສາຄວາມເປັນເອກະລາດຂອງຊາດໃຫ້ໝັ້ນຄົງຕະຫຼອດໄປ. ບົດຄວາມໂດຍ ຜາຕຸງ.